ຕອນນີ້ຢູ່ທີ່ອອບຟິດ ຫ້ອງປະຊຸມຊັ້ນ 3 ທ່ານເນາະ ເປັນຫ້ອງຮຽນ ຫ້ອງປະຊຸມນັກທຸລະກິດ MLM ເນາະ ໃນສະມາຄົມພີ່ນ້ອງຊອງຫາ ນີ້ເລີຍທ່ານ ໂອເຄ ນີ້ເລີຍທຸກທ່ານເນາະ ເປັນຄວາມຮູ້ແບບລາຍລະອຽດຕ່າງໆເນາະ ອັນນີ້ຄືຍັງຊິມີການຕົບແຕ່ງເດ້ ຕໍ່ໄປຊິເອົາຮູບ ໜ້າຊິເອົາຮູບພະພຸດທະເຈົ້າໃສ່ໃນນີ້ ຮູບພະພຸດທະເຈົ້າໃສ່ນີ້ ໃສ່ນີ້ ແລ້ວກໍໃສ່ເທິງພຸ້ນ ແລ້ວກໍຊິມີຮູບຄະນະຜູ້ບໍລິຫານ ຜູ້ນຳ ຜູ້ບໍລິຫານເນາະ ທີ່ຂຶ້ນຕຳແໜ່ງເງິນເດືອນ ເຮົາກໍຊິມີຮູບໃສ່ແຕ່ເທິງນີ້ ອືດອອກມາແບບນີ້ ຈົນຈ້ຳປຶບ ຄືແຜນເນາະ ແລ້ວກໍຕິດຕົວນີ້ ອືດ ໃຫ້ທຸກຄົນໄດ້ເຫັນນະຊັ້ນເນາະ. ເບິ່ງບັນຍາກາດ ຂຶ້ນມາໃນຫ້ອງຊັ້ນເນາະ ຢູ່ນີ້ກໍຈະເປັນຮູບຜູ້ບໍລິຫານ ຄຸນນະວຸດ ແຕ່ລະຄຸນນະວຸດໄປພຸ້ນເລີຍ ຈົນຈ້ຳປັບນີ້ ອັນນີ້ຄືເຮົາຊິເຮັດຈັ່ງຊັ້ນ ແລ້ວກະເວລາສອນເນາະ ຢູ່ໃນຫ້ອງປະຊຸມຊັ້ນ 3 ນີ້ ກະທ່ານສາມາດເຂົ້າໃຈເລີຍເນາະ ເລື່ອງຂອງບໍລິສັດ ຄູ່ຄ້າ ແລ້ວກະລູກຄ້າເນາະ ອັນນີ້ເຂົ້າໃຈຕົງນີ້ ແລ້ວກະຕໍ່ມາກໍຕ້ອງມາເຂົ້າໃຈເລື່ອງຂະບວນການເນາະ ເຮົາຊິປ່ຽນຄົນທຳມະດານີ້ໃຫ້ກາຍເປັນນັກທຸລະກິດຂອງບໍລິສັດໄດ້ຈັ່ງໃດເນາະ ເຊິ່ງຕົວເຮົານີ້ ຫຼືວ່າສະມາຊິກເນາະ ຫຼືວ່າຕົວເຮົາແຫຼະເນາະ ເຮົາໄປເຮົາຕ້ອງເກີດການຂາຍສິນຄ້າ ຂາຍຜ່ານອັນໃດ ເຫັນບໍ່ ຂາຍສິນຄ້າປຶບເນາະ ມັນຊິມີຂາຍສິນຄ້າພັດໂກ ແລ້ວກະມີ BP ມິນິມາດ ໃສ່ລະບົບ ແລ້ວກະຂາຍສະມາຄົມ ຂາຍນັ້ນ ນະໂຍບາຍບໍລິສັດ ຜູ້ໃດຢູ່ໃນນະໂຍບາຍບໍລິສັດ ຕົວນີ້ເອີ້ນວ່າລູກຄ້າ ລູກຄ້າເນາະ ສ່ວນຄູ່ຄ້າແມ່ນເຂົາຈະມາເຂົ້າສູ່ລະບົບໂຮງຮຽນ 31 MP Academy ເພື່ອຜ່ານແຜນ ເຂົ້າໃຈແຜນ ສາມແຜນຍຸດທະສາດຂອງບໍລິສັດເນາະ ແຜນຄົນ ແຜນງານ ແຜນເງິນ ແລ້ວເຂົາກໍເປັນນັກທຸລະກິດ ຫຼືວ່າຄູ່ຄ້າຂອງບໍລິສັດແບບສົມບູນແບບ ເຫັນບໍ່ ນີ້ການເຮັດທຸລະກິດ ນິຍາມການເຮັດທຸລະກິດ ໝາຍເຖິງຫຍັງເນາະ ໝາຍເຖິງການໄປແກ້ບັນຫາໃຫ້ຜູ້ຄົນໄດ້ ເງິນທີ່ໄດ້ມາຈາກການເຮັດທຸລະກິດກໍຄືຄຳຂອບໃຈທີ່ມີຄ່າຈາກຜູ້ຄົນ ເຫັນບໍ່ ທ່ານຢາກໄດ້ເງິນ ທ່ານກໍຕ້ອງໄປຊ່ວຍ ທ່ານໄດ້ຊ່ວຍໃຜແດ່ແກ້ໄຂບັນຫາຜ່ານມາເນາະ ຖ້າເຮົາໄດ້ຊ່ວຍແກ້ບັນຫາເລື່ອງສຸຂະພາບ ຄວາມງາມ ຫຼື ການກະເສດໄດ້ ສະແດງວ່າເຮົາໄດ້ລູກຄ້າ ໄດ້ຜູ້ບໍລິໂພກ ຖ້າເຮົາໄດ້ຊ່ວຍແກ້ໄຂບັນຫາເລື່ອງອາຊີບ ເລື່ອງການສ້າງລາຍໄດ້ແບບໝັ້ນຄົງ ຊ່ວຍພາຫາເງິນເຂົ້າເຮືອນໄດ້ ເຮົາກໍຊິໄດ້ຄູ່ຄ້າ ຫຼືວ່າໄດ້ຄູ່ຮ່ວມທຸລະກິດ. ສະນັ້ນ ທ່ານເປັນຜູ້ຊ່ວຍຜູ້ຄົນແກ້ໄຂບັນຫາໄດ້ແບບໃດ ທ່ານກໍຈະໄດ້ຄຳຂອບໃຈເປັນເງິນຈາກຜູ້ຄົນແບບນັ້ນ ເຫັນບໍ່? ເຈົ້າຈະໄດ້ລູກຄ້າ ເຈົ້າກໍໄປຊ່ວຍເຂົາແກ້ໄຂບັນຫາແບບນີ້ ຖ້າເຈົ້າຈະໄດ້ຄູ່ຄ້າ ເຈົ້າກໍໄປຊ່ວຍເຂົາແກ້ໄຂບັນຫາແບບນີ້. ຕົວນີ້ຈະເປັນເລື່ອງຂອງແຜນລາຍໄດ້ ອັນນັ້ນເງິນເດືອນເນາະ ຕົວນີ້ຈະເປັນພາສາໄທ ເພາະວ່າເປັນລາຍໄດ້ຈາກພາງງານຈາກປະເທດໄທເນາະ ນີ້ Silver Star Gold Star Diamond Star Crown Star Double Crown Star ແລ້ວກະ Triple Crown Star ລະອຽດເດີທ່ານ ຂອງ MLM ເຮົາ ສົມບູນແບບເນາະ. ດຽວຈະມີ ຍັງຊິຕິດຮູບຄະນະຜູ້ບໍລິຫານທີ່ມີຕົວຕົນກັບບໍລິສັດເນາະ ຈະມີລາຍລະອຽດຕ່າງໆຫຼາຍຢ່າງ ດຽວຕິດຕາມຕອນຕໍ່ໄປ. ນີ້ຄືຫ້ອງປະຊຸມຂອງພາສໂກລາວ ຫ້ອງນີ້ຈະເປັນຫ້ອງສະຕູເນາະ ສະຕູດິໂອ ດຽວຊິໃຫ້ເຂົາມາໃສ່ກຸນແຈໃຫ້ຕ່າງໆເນາະ ຈະມີການອັບເດດສະຕູດິໂອອີກຫຼາຍຢ່າງ. ຕິດຕາມຕອນຕໍ່ໄປເດີທ່ານ. ມາເບິ່ງຊັ້ນ 2 ຕໍ່ ເນ່ຍ ຊ່າງເພິ່ນກຳລັງມາເຮັດໃຫ້. ໂອເຄຊັ້ນເນາະ ຕົວນີ້ຊິເປັນເລື່ອງລາວຂອງຍົກລະດັບສະມາຊິກຫ້າຊ່ວງເນາະ ປ່ຽນຄົນທຳມະດາເປັນນັກທຸລະກິດຂອງບໍລິສັດ ມີຫ້າຊ່ວງເທົ່ານັ້ນ. ດຽວເບິ່ງຕາມນີ້ເດີ ຢູ່ຊັ້ນ 2 ໂອເຄ.